ມະຫາບູຊາພວກເຮົາ. We invite all the priests to go outside and stay in front of the altar. ເວລານີ້ພິທີທາງການຂອງພວກເຮົາກໍສິ້ນສຸດລົງແລ້ວ. ຕໍ່ໄປພວກເຮົາຈະຕຽມຕົວເຂົ້າສູ່ມະຫາບູຊາມິສາໃນງານອະພິເສກພະສັງຄະລາດອົງໃໝ່ຂອງມິດຊັງວຽງຈັນຂອງພວກເຮົາ. ຊົງເດພະຫັດມາຊູນປາກຂ້າພະເຈົ້າ, ພ້ອມທັງກ່າວວ່າ, ດັ່ງນີ້ ເຮົາເອົາວາຈາຂອງເຮົາໃສ່ໄວ້ໃນປາກເຈົ້າແລ້ວ. ມື້ນີ້ເອງ ເຮົາໄດ້ແຕ່ງຕັ້ງເຈົ້າໄວ້ເໜືອນານາຊາດ ແລະ ລາຊະອານາຈັກທັງຫຼາຍ, ເພື່ອໃຫ້ເຈົ້າໂຄ່ນປ້ຳ, ຫຼົກຖອນ, ລ້າງຜານ ແລະ ມ້າງເພ, ແລ້ວໃຫ້ເຈົ້າສ້າງສາ ແລະ ປູກຝັງຂຶ້ນໃໝ່. ນີ້ແມ່ນວາຈາຂອງພະເປັນເຈົ້າ. ຂໍຂອບພະຄຸນພະເປັນເຈົ້າ. ພະສະວາມີຄືສຸມພະບານຂອງຂ້າພະເຈົ້າ. ຂ້າບໍ່ຂາດສົນອື່ນຢາກຂາດແຄນໃນສິ່ງອັນໃດ. ພະສະວາມີຄືສຸມພະບານຂອງຂ້າພະເຈົ້າ. ຂ້າບໍ່ຂາດສົນອື່ນຢາກຂາດແຄນໃນສິ່ງອັນໃດ. ພະສະວາມີຄືສຸມພະບານຂອງຂ້າພະເຈົ້າ. ຂ້າບໍ່ຂາດສົນອື່ນຢາກຂາດແຄນໃນສິ່ງອັນໃດ. ພະອົງພາພັກຢູ່ໃນທົ່ງຫຍ້າອັນຂຽວສົດຊື່ນ. ພະອົງພາໄປເຊົາທີ່ຝັ່ງນ້ຳເພື່ອໃຫ້ພັກຜ່ອນ. ພະສະວາມີຄືສຸມພະບານຂອງຂ້າພະເຈົ້າ. ຂ້າບໍ່ຂາດສົນອື່ນຢາກຂາດແຄນໃນສິ່ງອັນໃດ. ພະອົງຮື້ຟື້ນຈິດໃຈຂ້າໃໝ່ໃຫ້ໄປຕາມທາງອັນຖືກຕ້ອງດີ ກໍເພາະເຫັນແກ່ພະນາມພະອົງ. ເຖິງຈະຕ້ອງຜ່ານຫ້ອງພູອັນມືດ ຂ້າບໍ່ຢ້ານກົວ ເພາະພະອົງຢູ່ນຳ, ໄມ້ເທົ້າພະອົງເປັນກຳລັງໃຈໃຫ້ຂ້າພະເຈົ້າ. ພະສະວາມີຄືສຸມພະບານຂອງຂ້າພະເຈົ້າ. ຂ້າບໍ່ຂາດສົນອື່ນຢາກຂາດແຄນໃນສິ່ງອັນໃດ. ພະອົງຈັດແຕ່ງໂຕະຕັ່ງເພື່ອຂ້າຕໍ່ໜ້າສັດຕູ, ຊົງທຳນ້ຳຫອມທັງຕຽມຈອກນ້ຳເຕັມລົ້ນທຸກຍາມ. ພະກະລຸນາຂອງພະອົງເຈົ້າຄົງຈະຄຸ້ມຄອງຕົວຂ້າເປັນນິດ, ຂ້າພະເຈົ້າຈະອາໄສໃນພະລາຊະວັງຂອງພະສະວາມີຕະຫຼອດໄປ. ພະສະວາມີຄືສຸມພະບານຂອງຂ້າພະເຈົ້າ. ຂ້າບໍ່ຂາດສົນອື່ນຢາກຂາດແຄນໃນສິ່ງອັນໃດ. ຈົດໝາຍຂອງນັກບຸນເປົາໂລຂຽນເຖິງຕີໂມເທ ສະບັບທີ 2. ດ້ວຍເຫດນີ້ ເຮົາຂໍເຕືອນເຈົ້າ, ຈົ່ງບຳລຸງພະຄຸນພະເຈົ້າ ທີ່ເຈົ້າໄດ້ຮັບດ້ວຍການປົກມືຂອງເຮົານັ້ນ ໃຫ້ມີລິດມີກຳລັງຍິ່ງໆຂຶ້ນ. ຍ້ອນວ່າພະອົງເຈົ້າບໍ່ໄດ້ໃຫ້ພວກເຈົ້າເປັນຄົນມີໃຈຢ້ານກົວ, ແຕ່ໃຫ້ພວກເຮົາມີໃຈເຂັ້ມແຂງ, ມີຄວາມຮັກ ແລະ ຮູ້ຈັກບັງຄັບຕົວ. ຢ່າອາຍໃນການຢັ້ງຢືນເປັນພະຍານໃຫ້ພະອົງເຈົ້າຂອງເຮົາ ແລະ ຢ່າອາຍເຮົາຜູ້ຖືກຄຸມຂັງຍ້ອນພະເຈົ້າ, ແຕ່ຈົ່ງຮ່ວມທຸກທໍລະມານກັບເຮົາເພື່ອພະວໍລະສານ ຕາມກຳລັງເຫື່ອແຮງທີ່ພະເປັນເຈົ້າປະທານໃຫ້. ພະອົງໄດ້ຊ່ວຍໃຫ້ພວກເຮົາໃຫ້ຮອດ, ໄດ້ຊົງຮຽກພວກເຮົາດ້ວຍພະກະແສຮຽກອັນສັກສິດຂອງພະອົງ, ບໍ່ແມ່ນຍ້ອນຄຸນງາມຄວາມດີທີ່ເຮົາທຳໄວ້, ແຕ່ຕາມແຜນການຂອງພະອົງ ແລະ ຍ້ອນຄວາມຮັກ ເຊິ່ງພະອົງໄດ້ປະທານໃຫ້ເຮົາໃນພະເຢຊູຄຣິສໂຕເຈົ້າແຕ່ນິລັນດອນ. ຄວາມຮັກນີ້ໄດ້ປາກົດມາຢ່າງຊັດແຈ້ງ ດ້ວຍການປະຈັກມາຂອງພະເຢຊູຄຣິສໂຕ, ພະຜູ້ບັນດານຄວາມຮອດຂອງພວກເຮົາ, ຜູ້ຊົງທຳລາຍຄວາມຕາຍ, ຜູ້ທຳໃຫ້ຊີວິດອະມະຕະຮຸ່ງຂຶ້ນ. ດ້ວຍອາໄສພະວໍລະສານ, ເຮົາໄດ້ຖືກແຕ່ງຕັ້ງໃຫ້ເປັນຜູ້ປະກາດ, ເປັນອັກຄະສາວົກ ແລະ ເປັນອາຈານສອນພະວໍລະສານນີ້ເອງ. ດ້ວຍເຫດນີ້ແລ້ວ, ເຮົາຈຶ່ງຕ້ອງທຸກຍາກລຳບາກຢູ່ຢ່າງນີ້, ຍ້ອນເຮົາຮູ້ວ່າເຮົາເຊື່ອເຖິງຜູ້ໃດ ແລະ ແນ່ໃຈວ່າພະອົງຊົງສາມາດຮັກສາຂອງຝາກຂອງເຮົາໄວ້ໄດ້ຈົນຮອດມື້ນັ້ນ. ຈົ່ງຖືເອົາຖ້ອຍຄຳອັນຖືກຕ້ອງ ຊຶ່ງເຈົ້າໄດ້ຍິນຈາກເຮົາໃນຄວາມເຊື່ອ ແລະ ຄວາມຮັກໃນພະຄຣິສໂຕເຢຊູນັ້ນ ມາເປັນຫຼັກຄວາມປະພຶດເຖີນ. ຈົ່ງຮັກສາຂອງຝາກອັນດີເລີດນີ້ໄວ້. ເດຊະພະຈິດຜູ້ສະຖິດຢູ່ໃນພວກເຮົາ. ລູກທີ່ຮັກ, ຈົ່ງບຳເພັນຕົນໃຫ້ເຂັ້ມແຂງໃນພະຄຸນຂອງພະເຢຊູຄຣິສໂຕ. ນີ້ແມ່ນວາຈາຂອງພະເປັນເຈົ້າ. ຂໍເຊີນພີ່ນ້ອງຢືນຂຶ້ນເພື່ອຕ້ອນຮັບພະວໍລະສານ. ເຊີນເປີດບົດເພງໜ້າ 32. ຂໍພະອົງເຈົ້າຊົງສະຖິດຢູ່ນຳພວກທ່ານ. ພະວໍລະສານໂດຍນັກບຸນຢວງ. ເມື່ອຮັບປະທານອາຫານແລ້ວທີ່ແຄມຝັ່ງທະເລສາບ, ພະອົງກ່າວກັບຊີມອນເປໂຕຣວ່າ, ຊີມອນ ບຸດຂອງຢວງ, ເຈົ້າຮັກເຮົາກວ່າຄົນເຫຼົ່ານີ້ບໍ? ເປໂຕຣທູນຕອບວ່າ, ໂດຍ ພະອົງເຈົ້າ, ພະອົງຮູ້ວ່າຂ້ານ້ອຍຮັກພະອົງ. ພະເຢຊູເຈົ້າກ່າວວ່າ, ຈົ່ງລ້ຽງລູກແກະຂອງເຮົາ. ພະອົງກ່າວເປັນເທື່ອທີສອງວ່າ, ຊີມອນ ບຸດຂອງຢວງ, ເຈົ້າຮັກເຮົາບໍ່? ຊີມອນທູນຕອບວ່າ, ໂດຍ ພະອົງເຈົ້າ, ພະອົງຮູ້ວ່າຂ້ານ້ອຍຮັກພະອົງ. ພະເຢຊູເຈົ້າກ່າວວ່າ, ຈົ່ງລ້ຽງແມ່ແກະຂອງເຮົາ. ພະອົງກ່າວເປັນເທື່ອທີສາມວ່າ, ຊີມອນ ບຸດຂອງຢວງ, ເຈົ້າຮັກເຮົາບໍ່? ເມື່ອໄດ້ຍິນພະອົງຖາມເທື່ອສາມວ່າ, ເຈົ້າຮັກເຮົາບໍ່? ເປໂຕຣກໍມີຄວາມອຸກໃຈ, ຈຶ່ງທູນພະອົງວ່າ, ພະອົງເຈົ້າເອີຍ, ພະອົງຊົງຊາບທຸກສິ່ງທຸກຢ່າງ, ພະອົງຮູ້ດີວ່າຂ້ານ້ອຍຮັກພະອົງ. ພະເຢຊູເຈົ້າກ່າວວ່າ, ຈົ່ງລ້ຽງແມ່ແກະຂອງເຮົາ. ນີ້ແມ່ນວາຈາຂອງພະຄຣິສໂຕເຈົ້າ. ພະຄຣິສໂຕເຈົ້າ, ຂໍສັນລະເສີນພະອົງ. ລຳດັບຕໍ່ໄປເປັນພິທີອະພິເສກເປັນພະສັງຄະລາດ. ສິນບວດພະສັງຄະລາດເປັນສິນບວດຂັ້ນສູງສຸດ, ຊຶ່ງຜູ້ຮັບສິນບວດຈະໄດ້ຮັບການແຕ່ງຕັ້ງໃຫ້ເປັນອາຈານສອນຄວາມເຊື່ອ, ເປັນສົມມະນະ ແລະ ຜູ້ອະພິບານ. ຂໍເຊີນທຸກຄົນຢືນ ແລະ ຂັບຮ້ອງບົດເພງ Veni Creator Spiritus ໜ້າ 33. ຂໍເຊີນນັ່ງ. ລຳດັບຕໍ່ໄປເປັນພິທີສະເໜີຜູ້ຮັບສິນບວດເປັນພະສັງຄະລາດ ແລະ ອ່ານສານແຕ່ງຕັ້ງຈາກອົງສົມເດັດພະສັນຕະປາປາ. ຂໍຮຽນເຊີນພະກາດິນານ ລຸຍ ມາຣີລິງ ມັງຄະເນຄຸນ ປະທານພິທີບວດ. ຂໍຮຽນເຊີນພະສັງຄະລາດ ຢວງມາຣີ ວຽນເນ ປຣີດາ ອິນທິລາດ. ຂໍຮຽນເຊີນພະສັງຄະລາດ ອັນເດຣ ສຸກສະຫວັດ ນວນອາສາ ພະສັງຄະລາດຜູ້ຮ່ວມພິທີບວດ ມາທີ່ດ້ານໜ້າພະແທ່ນ. ຂໍເຊີນຄຸນພໍ່ ຢວງວິມານເພັດ ອິນດາວົງ ແລະ ຄຸນພໍ່ ເປໂຕ ກິແກ້ວ ປະດາໄຊ ພະສົງຜູ້ໃຫຍ່ເຊິ່ງເປັນຕົວແທນຂອງສັງຄະມົນທົນວຽງຈັນ ນຳໜ້າຜູ້ຈະຮັບອະພິເສກໄປຢືນຢູ່ຕໍ່ໜ້າພະສັງຄະລາດຜູ້ເປັນປະທານໃນງານອະພິເສກ. ຂໍເຊີນຄຸນພໍ່ ຢວງວິມານເພັດ ອິນດາວົງ ມາສະເໜີຜູ້ຈະຮັບອະພິເສກແກ່ພະສັງຄະລາດ. ພະສັງຄະລາດທີ່ເຄົາລົບ, ພະຄຣິສຕະຈັກສັກສິດ ຂໍໃຫ້ພະສັງຄະລາດອະພິເສກຄຸນພໍ່ ອັນຕົ້ນ ອາດຸນ ຫົງສະພົງ ຂຶ້ນຮັບຕຳແໜ່ງເປັນພະສັງຄະລາດດ້ວຍ. ຄຸນພໍ່ມີສານແຕ່ງຕັ້ງຈາກອົງສົມເດັດພະສັນຕະປາປາມາແລ້ວບໍ່? ໂດຍ, ຂ້ານ້ອຍມີແລ້ວ. ເຊີນຄຸນພໍ່ອ່ານໃຫ້ແຕ່ເຮົາຟັງ. ອະພິບານ ແລະ ຄຸນງາມຄວາມດີຕ່າງໆຂອງເຈົ້າ. ດັ່ງນັ້ນ, ຫຼັງຈາກທີ່ໄດ້ຟັງຄຳແນະນຳຂອງສົມມະນະກະຊວງວ່າດ້ວຍການປະກາດຂ່າວປະເສີດ ແລະ ອາໄສສິດອຳນາດອັກຄະສາວົກຂອງເຮົາ, ເຮົາຈຶ່ງແຕ່ງຕັ້ງ ແລະ ສະຖາປະນາເຈົ້າເປັນສັງຄະລາດຄົນໃໝ່ຂອງມິດຊັງວຽງຈັນ, ພ້ອມທັງມອບສິດທິ ແລະ ໜ້າທີ່ທັງໝົດທີ່ກ່ຽວຂ້ອງກັບຕຳແໜ່ງນີ້ ໃຫ້ເຈົ້າປະຕິບັດເໝືອນດັ່ງນາຍຊຸມພະບານ ແລະ ບິດາ, ຕາມທີ່ໄດ້ກຳນົດໄວ້ໃນກົດໝາຍຂອງພະຄຣິສຕະຈັກ. ເຈົ້າສາມາດຮັບສິນບວດເປັນພະສັງຄະລາດນອກກຸງໂຣມ ດ້ວຍການປົກມືຂອງສັງຄະລາດກາໂຕລິກອົງໜຶ່ງທີ່ເຈົ້າເລືອກເອງໄດ້. ຫຼັງຈາກທີ່ເຈົ້າຈະໄດ້ຢັ້ງຢືນຄວາມເຊື່ອ ແລະ ປະຕິຍານວ່າເຈົ້າຈະມີຄວາມຈົງຮັກພັກດີຕໍ່ເຮົາ ແລະ ຕໍ່ຜູ້ສືບຕຳແໜ່ງເຮົາຕາມກົດໝາຍຂອງພະຄຣິສຕະຈັກ. ຕໍ່ຈາກນັ້ນ, ເຈົ້າຈະສາມາດແຈ້ງໃຫ້ບັນດາພະສົງ ແລະ ສັດຕະບຸລຸດທັງຫຼາຍໃນມິດຊັງວຽງຈັນ ຮູ້ເຖິງການແຕ່ງຕັ້ງຂອງເຈົ້າໄດ້. ສ່ວນເຮົາກໍຕຸກເຕືອນພວກເຂົາໃຫ້ຟັງຄວາມເຈົ້າ ແລະ ປະຕິບັດຕາມດ້ວຍຄວາມຮັກ. ໃນທີ່ສຸດ, ລູກທີ່ຮັກເອີຍ, ເຮົາຂໍຝາກໜ້າທີ່ການເປັນສັງຄະລາດຂອງເຈົ້າໄວ້ກັບການວິງວອນຂອງພະນາງພົມມະຈາຣີມາຣິອາ, ມານດາພະຄຣິສຕະຈັກ. ຂໍໃຫ້ຄຳວິງວອນຂອງພະນາງຜູ້ໄດ້ຄ້ຳຊູການສວດພາວະນາຂອງບັນດາອັກຄະທຳມະທູດຢູ່ຫ້ອງຊັ້ນເທິງ ຊ່ວຍໃຫ້ເຈົ້າໄດ້ຮັບພະຄຸນພະພອນທີ່ຈຳເປັນ ເພື່ອເຈົ້າຈະໄດ້ປະຕິບັດພາລະກິດນີ້ຢ່າງຊື່ສັດ. ຢູ່ກຸງໂຣມ, ອາສະນະວິຫານແຫ່ງລາເຕຣາໂນ, ວັນທີ 23 ທັນວາ ໃນປີແຫ່ງພະຄຸນ 2024 ຊຶ່ງກົງກັບປີທີ 12 ໃນການປົກຄອງພະຄຣິສຕະຈັກຂອງເຮົາ. ຂໍເຊີນພີ່ນ້ອງຂັບບົດເພງ ຈົ່ງໂມທະນາຄຸນພະຜູ້ເປັນເຈົ້າ. ຂໍເຊີນບັນດາພີ່ນ້ອງສະແດງຄວາມຍິນດີດ້ວຍການຕົບມື. ຕໍ່ໄປ, ພະສັງຄະລາດຜູ້ອະພິເສກຈະໃຫ້ຄຳໂອວາດກັບບັນດາຄະນະສົງ, ນັກບວດ, ສັດຕະບຸລຸດ ແລະ ຜູ້ຮັບການອະພິເສກ. ຂໍເຊີນຜູ້ຈະຮັບການອະພິເສກຄຸກເຂົ່າຕໍ່ໜ້າພະສັງຄະລາດ. ພວກລູກທີ່ຮັກແພງທັງຫຼາຍ, ຈົ່ງພິຈາລະນາໃຫ້ດີວ່ານ້ອງຂອງພວກເຮົາຄົນຜູ້ນີ້ຫັ້ນຈະໄດ້ຕຳແໜ່ງເປັນພະສັງຄະລາດ ເພື່ອອອກໄປປ່າວປະກາດພະວໍລະສານ, ທັງຄຸ້ມຄອງຮັກສາ ແລະ ທຳໃຫ້ນານາຊາດ ມາເປັນສະກອນອັນສັກສິດຂອງພະອົງ ເພື່ອໃຫ້ວຽກງານຖາວອນສືບຕໍ່ໄປ ຈົນເຖິງວັນສິ້ນພິພົບ. ພວກອັກຄະສາວົກກໍໄດ້ເລືອກເອົາຜູ້ທີ່ຊ່ວຍວຽກ, ພວກທີ່ໄດ້ປົກມືເຖິງພວກເຂົາ ເພື່ອໃຫ້ພວກເຂົາໄດ້ຮັບປະທານຂອງພະຈິດ ແລ້ວໃຫ້ຮັບສິນບວດຢ່າງສົມບູນ. ດັ່ງນີ້ ການມີພະສັງຄະລາດ ຫຼື ສືບຕໍ່ຕຳແໜ່ງກັນໄປໃນທຸກເສັ້ນທຸກສະໄໝ ຈຶ່ງຕ້ອງເປັນຂະບວນ ແລະ ທຳນຽມອັນສຳຄັນທີ່ຕ້ອງຮັກສາໄວ້ ແລ້ວວຽກງານຂອງພະມະຫາໄຖ່ຈຶ່ງໝັ້ນຄົງ ແລະ ທະວີພົ້ນຄືນຈົນເຖິງສະໄໝເຮົານີ້ ທຸກວັນນີ້. ພະເຢຊູຄຣິສໂຕເຈົ້າເອງ ຜູ້ໄດ້ເປັນມະຫາສົງ ສະຖິດຢູ່ທ່າມກາງຂອງພວກພີ່ນ້ອງ ໃນຕົວຂອງຜູ້ເປັນພະສັງຄະລາດ ແລະ ຫ້ອມລ້ອມດ້ວຍຄະນະສົງຂອງທ່ານ. ພະອົງເອງບໍ່ຢຸດຢ່ອນໃນການປ່າວປະກາດພະວໍລະສານ ແລະ ແຈກຢາຍຂໍ້ລຶກລັບແຫ່ງຄວາມເຊື່ອໃຫ້ແກ່ພວກສັດຕະບຸລຸດໃນວຽກງານຂອງພະສັງຄະລາດ. ພະອົງເອງເປັນຜູ້ຊອກຫາສະມາຊິກຕື່ມ ແລະ ກໍຮວບຮວມສະມາຊິກໃໝ່ອີກ ເຂົ້າໃນພະກາຍອັນສັກສິດຂອງພະອົງ ດ້ວຍໃຊ້ວຽກງານທີ່ພະສັງຄະລາດກະທຳ. ດັ່ງນີ້ຫັ້ນ ພວກພີ່ນ້ອງທີ່ຮັກທັງຫຼາຍ ຈົ່ງຊື່ນຊົມຍິນດີ ແລະ ຕ້ອນຮັບເອົານ້ອງຊາຍຂອງພວກເຮົາຢູ່ນີ້ ຊຶ່ງພວກເຮົາຈະປົກມືເປັນພະສັງຄະລາດ ແລະ ເຂົ້າຮັບໃນຄະນະຂອງພວກເຮົາດ້ວຍການປົກມື. ຈົ່ງເຄົາລົບນັບຖືເພິ່ນ ດັ່ງຜູ້ທີ່ຮັບໃຊ້ພະຄຣິສໂຕເຈົ້າ ແລະ ຜູ້ໄດ້ແຈກຢາຍພະຄຸນຂອງພະອົງ. ພະເຈົ້າໄດ້ມອບໝາຍໜ້າທີ່ທີ່ເປັນພະຍານໃຫ້ແກ່ພະວໍລະສານ, ເປັນຜູ້ປະທານຊີວິດ ແລະ ຄວາມສັກສິດ ໃຫ້ພວກພີ່ນ້ອງຈື່ຈຳວາຈາທີ່ພະຄຣິສໂຕເຈົ້າໄດ້ກ່າວກັບພວກອັກຄະສາວົກວ່າ, ໃຜຟັງຄວາມພວກເຈົ້າກໍແມ່ນຟັງຄວາມເຮົາ, ໃຜໝິ່ນປະໝາດພວກເຈົ້າກໍແມ່ນໝິ່ນປະໝາດພວກເຮົາ. ສ່ວນເຮົາ, ເຮົາຈະດູໝິ່ນປະໝາດເຮົາກໍແມ່ນອັນດຽວກັນ. ພະອົງໄດ້ຊົງໃຊ້ເຮົາມາດ້ວຍ. ສ່ວນເຈົ້ານ້ອງຊາຍທີ່ຮັກແພງ, ຜູ້ພະເຈົ້າໄດ້ເລືອກສັນ, ຈົ່ງເຂົ້າໃຈວ່າພະອົງໄດ້ເລືອກ ແລະ ແຕ່ງຕັ້ງໃຫ້ປະຕິບັດວຽກງານຂອງພະເຈົ້າເພື່ອຮັບໃຊ້ປະຊາກອນຂອງພະອົງ. ພະສັງຄະລາດແມ່ນເພື່ອທຳຕຳແໜ່ງງານ, ບໍ່ແມ່ນເພື່ອຍົກຊັ້ນສັກ ຍົດສັກ ແລະ ພະສັງຄະລາດນັ້ນແມ່ນເປັນຜູ້ຮັບໃຊ້ຫຼາຍກວ່າຈະເປັນນາຍ, ຍ້ອນພະເຈົ້າໄດ້ສັ່ງບອກວ່າ, ໃຜເປັນຜູ້ໃຫຍ່ໃຫ້ກາຍເປັນຜູ້ນ້ອຍ ແລະ ເປັນຜູ້ນ້ອຍໃນທ່າມກາງຜູ້ຮັບໃຊ້. ຈົ່ງເທດສະໜາສອນຕາມໂອກາດທີ່ເໝາະສົມ. ຈົ່ງຕິຕຽນບອກສອນດ້ວຍຄວາມພາກພຽນອົດທົນ ແລະ ມຸ່ງຫວັງຈາກການຝຶກສອນສະເໝີ. ໃນເວລາສວດພາວະນາ ແລະ ຖວາຍມະຫາບູຊາມິສາ ເພື່ອປະຊາກອນຂອງພະເຈົ້າ, ຈົ່ງເອົາໃຈໃສ່ສອນຂໍ້ພະຄຸນຕ່າງໆ. ນ້ອງຕ້ອງເປັນຜູ້ເຝົ້າຮັກສາເບິ່ງແຍງ ແລະ ແຈກຢາຍພະຄຸນຂອງພະຄຣິສໂຕເຈົ້າຢ່າງຊື່ສັດສຸດຈະລິດ ຢູ່ໃນສັງຄະມົນທົນທີ່ພະເຈົ້າໄດ້ມອບໝາຍໃຫ້. ພະບິດາເຈົ້າໄດ້ເລືອກເອົານ້ອງ ເພື່ອເບິ່ງແຍງຄຸ້ມຄອງຄອບຄົວຂອງພະອົງ, ແລ້ວນ້ອງຈົ່ງລະລຶກເຖິງພະຄຣິສໂຕ ນາຍສົມພະບານຜູ້ໃຈດີ ທີ່ຮູ້ຈັກແກະຂອງຕົນທຸກໂຕ ແລະ ແກະທຸກໂຕກໍຮູ້ຈັກພະອົງດ້ວຍ ແລະ ຍັງໄດ້ມອບໝາຍຊີວິດຂອງພະອົງເອງເພື່ອຝູງແກະ ໂດຍ ບໍ່ລັງເລໃຈເລີຍ. ຈົ່ງຮັກແພງທຸກຄົນທີ່ພະເປັນເຈົ້າໄດ້ມອບໝາຍໃຫ້ນັ້ນ ດ້ວຍຄວາມຮັກໃນຖານະເປັນບິດາ, ເປັນມິດ ແລະ ເປັນຕົ້ນພວກພະສົງ ອະນຸສົງ ທີ່ເປັນເພື່ອນຮ່ວມງານໃນໃກ້ຊິດຕິດແທດນຳນ້ອງໃນວຽກງານຂອງພະຄຣິສໂຕເຈົ້າ. ນ້ອງຍັງຂໍຕ້ອງຮັກແພງທຸກຄົນທຸກຈົນ, ຄົນພິການ ແລະ ຄົນຕ່າງຖິ່ນອີກດ້ວຍ. ຈົ່ງຕັກເຕືອນພວກສັດຕະບຸລຸດໃຫ້ຮ່ວມໃນງານອັນແຜ່ທຳ ແລະ ການຟັງຄວາມຄິດຄວາມເຫັນຂອງພວກເຂົາດ້ວຍ. ສ່ວນພວກທີ່ຢູ່ນອກພະຄຣິສຕະຈັກນັ້ນ, ນ້ອງຕ້ອງເອົາໃຈໃສ່ຊີ້ນຳພາຢ່າງບໍ່ຢຸດຢ່ອນ ເພື່ອຄືກັນກັບວ່າເປັນ ຄືທີ່ຈະມອບໝາຍໃຫ້ນ້ອງໃນພະເປັນເຈົ້າດ້ວຍ. ສ່ວນໃນພະຄຣິສຕະຈັກກາໂຕລິກ, ໃຫ້ນ້ອງຫັ້ນຈື່ຈຳວ່າ ນ້ອງມີຄວາມສຳຄັນກັບຄະນະພະສັງຄະລາດອື່ນໆຢ່າງໜຽວແໜ້ນ, ຈົນວ່ານ້ອງຕ້ອງໄດ້ເອົາໃຈໃສ່ນຳພະຄຣິສຕະຈັກບ່ອນອື່ນອີກດ້ວຍ ແລະ ດັ່ງເຕັມເອິກເຕັມໃຈຊ່ວຍເຫຼືອພະຄຣິສຕະຈັກທີ່ມີຄວາມທຸກຮ້ອນດ້ວຍ. ໃນນາມຂອງພະບິດາ, ຈົ່ງເອົາໃຈໃສ່ເບິ່ງແຍງຝູງແກະທັງມວນທີ່ພະຄຣິສເຈົ້າໄດ້ຕັ້ງນ້ອງໃຫ້ເປັນຜູ້ຕາງໜ້າ. ໃນນາມຂອງພະບຸດເຈົ້າ, ຜູ້ນ້ອງເອງທຳໜ້າທີ່ເປັນອາຈານ, ເປັນສົງ ແລະ ເປັນນາຍສົມພະບານແທນພະອົງ. ໃນນາມຂອງພະຄຣິສເຈົ້າ, ຜູ້ເປັນບັນດານຊີວິດໃຫ້ພະຄຣິສຕະຈັກ ແລະ ຜູ້ບັນດານໃຫ້ຄວາມອ່ອນແອຂອງພວກເຮົາມີແຮງມີກຳລັງຕື່ມຂຶ້ນ ດ້ວຍອາໄສພະລິດທານຸພາບຂອງພະອົງ. ລຳດັບຕໍ່ໄປເປັນການໃຫ້ຄຳສັນຍາຂອງຜູ້ຮັບການອະພິເສກ. ເພື່ອຄວາມໝັ້ນໃຈອີກຄັ້ງໜຶ່ງ, ພະສັງຄະລາດຈະຖາມຜູ້ຮັບອະພິເສກຕໍ່ໜ້າສັດຕະບຸລຸດເຖິງຄວາມເຊື່ອທີ່ຈະຕ້ອງຮັກສາໄວ້ ແລະ ພາລະກິດທີ່ຈະຕ້ອງປະຕິບັດ. ຕາມຮີດຄອງແຕ່ບູຮານນະການມາ, ມີຄຳສັ່ງໃຫ້ສອບຖາມຜູ້ຈະຮັບອະພິເສກເປັນພະສັງຄະລາດຕໍ່ໜ້າປະຊາຊົນເຖິງຄວາມຕັ້ງໃຈທີ່ຈະຮັກສາຄວາມເຊື່ອ ແລະ ປະຕິບັດຕາມພາລະກິດໜ້າທີ່ຂອງຕົນເອງ. ດັ່ງນີ້ໃຫ້ນ້ອງທີ່ຮັກ ທີ່ຮັບໜ້າທີ່ອັນສືບເນື່ອງມາຈາກພວກອັກຄະສາວົກ, ເຊິ່ງພວກເຮົາຈະມອບໝາຍໃຫ້ນ້ອງດ້ວຍການປົກມື. ນ້ອງສະໝັກເຕັມໃຈຈະປະຕິບັດຕົນເທົ່າວັນຕາຍ. ເດຊະພະຄຸນຂອງພະຄຣິສເຈົ້າຊ່ວຍບໍ? ໂດຍ, ນ້ອງສະໝັກເຕັມໃຈ. ນ້ອງສະໝັກເຕັມໃຈທີ່ຈະປະກາດພະວໍລະສານຂອງພະຄຣິສໂຕເຈົ້າຢ່າງຊື່ສັດສຸດຈະລິດ ແລະ ບໍ່ຢຸດຢ່ອນບໍ? ໂດຍ, ນ້ອງສະໝັກເຕັມໃຈ. ຂໍ້ຄວາມເຊື່ອທີ່ເຄີຍຖືກັນມາທົ່ວພະຄຣິສຕະຈັກສະເໝີ, ຕາມທີ່ໄດ້ຮັບສືບເນື່ອງມາຈາກພວກອັກຄະສາວົກນັ້ນ, ນ້ອງກໍສະໝັກເຕັມໃຈທີ່ຈະປ້ອງກັນຮັກສາໄວ້ໃຫ້ໝັ້ນຄົງ ແລະ ຄົບບໍລິບູນບໍ? ໂດຍ, ນ້ອງສະໝັກເຕັມໃຈ. ນ້ອງສະໝັກເຕັມໃຈທີ່ຈະເສີມສ້າງພະກາຍຂອງພະຄຣິສຕະຈັກຂອງພະອົງ ແລະ ຕັ້ງໝັ້ນຢູ່ໃນຄວາມສາມັກຄີ ເປັນນ້ຳໜຶ່ງໃຈດຽວໃນຄະນະພະສັງຄະລາດ ພາຍໃຕ້ການນຳພາຂອງອົງສົມເດັດພະສັນຕະປາປາ ຜູ້ສືບຕຳແໜ່ງຂອງນັກບຸນເປໂຕບໍ? ໂດຍ, ນ້ອງສະໝັກເຕັມໃຈ. ນ້ອງສະໝັກເຕັມໃຈນົບນອບເຊື່ອຟັງຕໍ່ອົງສົມເດັດພະສັນຕະປາປາຢ່າງຊື່ສັດສຸດຈະລິດບໍ? ໂດຍ, ນ້ອງສະໝັກເຕັມໃຈ. ນ້ອງສະໝັກເຕັມໃຈທີ່ຈະຕັ້ງຕົວເອງເປັນບິດາ ເພື່ອອຸ້ມຊູ ແລະ ແນະນຳປະຊາກອນຂອງພະເປັນເຈົ້າ ພ້ອມກັບພວກພະສົງໃນເສັ້ນທາງສະຫວັນບໍ? ໂດຍ, ນ້ອງສະໝັກເຕັມໃຈ. ນ້ອງສະໝັກເຕັມໃຈທີ່ຈະຕ້ອນຮັບເອົາຄົນທຸກຈົນ, ຄົນຂັດສົນ ດ້ວຍໃຈເອື້ອເຟື້ອເຜື່ອແຜ່ ແລະ ເມດຕາກະລຸນາ ຍ້ອນເຫັນແກ່ພະເປັນເຈົ້າບໍ? ໂດຍ, ນ້ອງສະໝັກເຕັມໃຈ. ນ້ອງສະໝັກເຕັມໃຈເປັນນາຍສົມພະບານທີ່ດີ ໃນການຊອກຫາຜູ້ຫຼົງທາງ ໃຫ້ເຂົ້າມາຫາໃນຝູງແກະຂອງພະຄຣິສໂຕບໍ? ໂດຍ, ນ້ອງສະໝັກເຕັມໃຈ. ນ້ອງສະໝັກເຕັມໃຈວອນຂໍພະເປັນເຈົ້າຜູ້ຊົງລິດທານຸພາບ ອຸທິດໃຫ້ປະຊາກອນຢ່າງບໍ່ຢຸດຢ່ອນ ແລະ ຖືຕາມໜ້າທີ່ຂອງນ້ອງ ໃນຖານະເປັນພະສັງຄະລາດຢ່າງບໍ່ມີຄວາມຕ້ອງຕິໃດໆ. ນ້ອງສະໝັກເຕັມໃຈບໍ? ໂດຍ, ນ້ອງສະໝັກເຕັມໃຈ ດ້ວຍອາໄສພະຄຸນພະເຈົ້າຊ່ວຍ. ນ້ອງສະໝັກເຕັມໃຈ ຂໍພະເປັນເຈົ້າຈົ່ງກະທຳໃຫ້ຄຸນງາມຄວາມດີທີ່ພະອົງໄດ້ຊົງເລີ່ມຕົ້ນໃນຕົວຂອງນ້ອງນັ້ນ ໄດ້ສຳເລັດບໍລິບູນໄປດ້ວຍເຖີດ. ກ່ອນທີ່ຜູ້ຈະຮັບພິທີບວດຈະໄດ້ຮັບການປົກມື, ເຮົາວິງວອນຂໍພະຄຣິສເຈົ້າສະເດັດມາເພື່ອແຕ່ງຕັ້ງທ່ານໃຫ້ເປັນພະສັງຄະລາດຜູ້ໄດ້ຮັບການແຕ່ງຕັ້ງ. ຕໍ່ໄປນີ້ເປັນການຂັບບົດເພງນັກບຸນທັງຫຼາຍ. ຂໍເຊີນທຸກຄົນຢືນຂຶ້ນ. ພະສັງຄະລາດຈະສວດບົດພາວະນາ. ພີ່ນ້ອງທີ່ຮັກແພງ, ໃຫ້ພວກເຮົາຈົ່ງອ້ອນວອນຂໍພະເປັນເຈົ້າ ໄດ້ຊົງເມດຕາປະທານພະຄຸນອັນລົ້ນເຫຼືອຂອງພະອົງ ໃຫ້ແກ່ຜູ້ທີ່ພະເປັນເຈົ້າໄດ້ເລືອກສັນນີ້ ເພື່ອປະໂຫຍດຂອງພະຄຣິສຕະຈັກ. ຕໍ່ໄປນີ້ ຜູ້ຮັບການອະພິເສກຈະນອນໝູບລົງ. ການນອນໝູບເປັນສັນຍະລັກສະແດງເຖິງຜູ້ຮັບອະພິເສກມອບກາຍຖວາຍວິນຍານທັງໝົດໃຫ້ແກ່ພະຜູ້ເປັນເຈົ້າ. ຂໍເຊີນບັນດາພະສັງຄະລາດຄຸເຂົ່າ, ບັນດາພະສົງ ແລະ ທຸກຄົນຢືນອວຍໜ້າໄປຫາພະແທ່ນ. ຂໍເຊີນຂັບບົດເພງວິງວອນນັກບຸນທັງຫຼາຍ ໜ້າ 39. ພະອົງເຈົ້າຊົງເມດຕາເຖີດ. ພະອົງເຈົ້າຊົງເມດຕາເຖີດ. ພະຄຣິສໂຕເຈົ້າຊົງເມດຕາເຖີດ. ພະຄຣິສໂຕເຈົ້າຊົງເມດຕາເຖີດ. ເຈົ້າໂປດສະດັບຟັງຄຳວິງວອນຂອງພວກຂ້າພະເຈົ້າ ແລະ ປະທານພະຄຸນ ທັງກຳລັງເຫື່ອແຮງໃຫ້ຜູ້ຮັບໃຊ້ຂອງພະອົງຜູ້ນີ້ ເພື່ອຈະໄດ້ເປັນສົງຢ່າງຄົບບໍລິບູນເຖີ່ນ. ເດຊະພະຄຣິສໂຕພະເຈົ້າຂອງຂ້າພະເຈົ້າທັງຫຼາຍ. ຂໍເຊີນບັນດາພະສັງຄະລາດ ແລະ ບັນດາພະສົງຢືນ, ສ່ວນພີ່ນ້ອງສັດຕະບຸລຸດເຊີນນັ່ງ. ລຳດັບຕໍ່ໄປນີ້ເປັນພິທີທີ່ສຳຄັນ ແລະ ເປັນສູນກາງຂອງງານອະພິເສກພະສັງຄະລາດ, ເປັນການປົກມືຂອງພະສັງຄະລາດຜູ້ອະພິເສກ ແລະ ບັນດາພະສັງຄະລາດຜູ້ຮ່ວມພິທີ, ຊຶ່ງມີຄວາມໝາຍວ່າເປັນການອະພິເສກປະທານພະຄຸນຂອງພະຄຣິສເຈົ້າ, ພ້ອມທັງພາລະໜ້າທີ່ບັນດານຄວາມສັກສິດ ແລະ ເປັນການປະທານອຳນາດໜ້າທີ່ໃນການສັ່ງສອນ ແລະ ປົກຄອງ, ເພື່ອເປັນການມອບອຳນາດໃນການທຳໜ້າທີ່ທີ່ໄດ້ຮັບໃຫ້ສຳເລັດຕາມຖານະດອນສັກຂອງການເປັນພະສັງຄະລາດ. ຜູ້ຮັບການອະພິເສກຈະຄຸເຂົ່າຕໍ່ໜ້າປະທານ ເພື່ອຮັບການປົກມືຈາກຜູ້ອະພິເສກ ແລະ ຄະນະພະສັງຄະລາດ. ລຳດັບຕໍ່ໄປ ຈະເຊີນພະຄຳພີ ແລະ ຜູ້ອະພິເສກຈະວາງພະຄຳພີເທິງຫົວຂອງຜູ້ຮັບການອະພິເສກ, ຊຶ່ງມີຄວາມໝາຍວ່າເປັນການປະທານພະຄຣິສເຈົ້າ, ຊຶ່ງສະແດງອອກໂດຍການປົກມື ແລະ ການວາງພະຄຳພີເທິງຫົວຜູ້ນັ້ນ, ໂດຍສະແດງໃຫ້ເຫັນວ່າພະສັງຄະລາດຄືຜູ້ທີ່ໄດ້ຮັບການສະຖາປະນາຂຶ້ນໂດຍພະຄຣິສເຈົ້າ ແລະ ພະວາຈາຂອງພະເຈົ້າ. ຕໍ່ໄປຈະເປັນບົດພາວະນາອະພິເສກ. ໂອ້ພະເຈົ້າ ພະບິດາຂອງພະເຢຊູຄຣິສໂຕ ພະເຈົ້າຂອງເຮົາທັງຫຼາຍ, ແມ່ນພະບິດາຜູ້ຊົງລິດທຳເມດຕາ ແລະ ອາລິອ່ອນຫວານ, ແມ່ນພະເຈົ້າແຫ່ງຄວາມບັນເທົາທຸກຢ່າງ. ພະອົງສະຖິດຢູ່ສະຫວັນສູງສຸດ. ແລະກໍຊົງເອົາພະໄທໃສ່ເບິ່ງແຍງໂລກມະນຸດ. ພະອົງຮູ້ຈັກທຸກສິ່ງທຸກຢ່າງກ່ອນຈະເກີດມາ. ເດຊະພະເມດຕາແຫ່ງພະຄຸນຂອງພະອົງໄດ້ສ້າງລະບົບຂຶ້ນມາເພື່ອພະຄຣິສຕະຈັກຂອງພະອົງ. ແຕ່ເດີມມາ ພະອົງເຈົ້າໄດ້ຊົງເລືອກເອົາປະຊາກອນຜູ້ຊອບທຳທີ່ມາຈາກເຊື້ອສາຍຂອງອາບຣາຮາມ. ພະອົງໄດ້ແຕ່ງຕັ້ງຜູ້ເປັນຫົວໜ້າ ແລະ ເປັນສົງ ຊຶ່ງມີໜ້າທີ່ຮັບໃຊ້ຢູ່ໃນພະວິຫານຂອງພະອົງສະເໝີໄປ. ດັ່ງນັ້ນ, ຕັ້ງແຕ່ຕົ້ນໂລກສ້າງໂລກມາ, ພະອົງເຈົ້າໄດ້ຊົງພໍພະໄທໃຫ້ພວກທີ່ພະອົງເຈົ້າໄດ້ຊົງເລືອກສັນ ແລະ ຍ້ອງຍໍສັນລະເສີນ ຖວາຍກຽດແດ່ພະອົງ. ຂໍຮຽນເຊີນພະສັງຄະລາດປະທານພິທີບວດ ແລະ ບັນດາພະສັງຄະລາດຜູ້ຮ່ວມພິທີບວດ ນົບມືຮ່ວມພາວະນາ. ໂອພະອົງເຈົ້າ, ບັດນີ້ຂໍພະອົງຊົງພະຈິດອົງປະເສີດ, ອົງຜູ້ຊົງລິດທານຸພາບ ແລະ ທີ່ມາຈາກພະອົງນັ້ນ ລົງມາຍັງພະສົງຜູ້ທີ່ພະອົງເຈົ້າໄດ້ເລືອກສັນໄວ້ເຖີດ. ພະອົງເອງໄດ້ປະທານພະຈິດອົງດຽວນີ້ໃຫ້ແກ່ພະຄຣິສໂຕເຈົ້າ ພະບຸດອັນສຸດທີ່ຮັກຂອງພະອົງ ແລະ ພະເຢຊູເຈົ້າເອງກໍໄດ້ປະທານພະຈິດນັ້ນໃຫ້ແກ່ພວກອັກຄະສາວົກ ຜູ້ທີ່ໄດ້ແຕ່ງຕັ້ງພະຄຣິສຕະຈັກຂຶ້ນຢູ່ທົ່ວໂລກ ທົ່ວທຸກບ່ອນ ເໝືອນດັ່ງພະວິຫານຂອງພະອົງ ເພື່ອຖວາຍສີມຸງຄຸນ ແລະ ຍ້ອງຍໍສັນລະເສີນພະນາມຂອງພະອົງສະເໝີໄປ. ໂອພະບິດາຜູ້ຊົງຊາບໃນຫົວໃຈຂອງມະນຸດ, ໂປດໃຫ້ພວກທີ່ພະອົງໄດ້ເລືອກສັນເປັນພະສັງຄະລາດນີ້ ໄດ້ເປັນນາຍສົມພະບານແຫ່ງປະຊາກອນຂອງພະອົງ ແລະ ປະຕິບັດໜ້າທີ່ອັນສົມບູນຢ່າງຄົບຖ້ວນ ໂດຍອາໄສພະອົງທັງວັນທັງຄືນ, ໂດຍໃຫ້ເພິ່ນຮູ້ຈັກທຳການຂອບໃຈພະໄທຂອງພະອົງສະເໝີໄປ ແລະ ຖວາຍສິນບູຊາແຫ່ງພະຄຣິສຕະຈັກຂອງພະອົງ ເພື່ອເພີ່ມແຈກຢາຍໜ້າທີ່ຕ່າງໆ ຕາມຄຳສັ່ງຂອງພະອົງ, ຕາມສິດອຳນາດທີ່ພະອົງເຈົ້າໄດ້ມອບໝາຍໃຫ້ອັກຄະສາວົກ. ຂໍໃຫ້ເພິ່ນຈຳເລີນຊີວິດເຕັມດ້ວຍໃຈອ່ອນຫວານ ແລະ ສະອາດເສາະໃສ ເພື່ອເປັນທີ່ຊອບພະໄທພະອົງ ໃນເວລາຖວາຍບູຊາອັນຊົງເກີດຜົນ ແລະ ອັນຊອບພະໄທຂອງພະເດຊະພະຄຣິສໂຕ ພະບຸດຂອງພະອົງ. ເດຊະພະບຸດນັ້ນ ພະອົງເຈົ້າໄດ້ຊົງຮັບສີມຸງຄຸນ, ລິດອຳນາດ ແລະ ກຽດສັກສີ ຮ່ວມກັບພະຈິດເຈົ້າຢູ່ໃນພະຄຣິສຕະຈັກອັນດຽວກັນ ແລະ ຕະຫຼອດໄປຊົ່ວນິລັນດອນເທີນ. ຕໍ່ໄປນີ້ເປັນພິທີການເຈີມນ້ຳມັນຄຣິສມາ, ເປັນສັນຍະລັກວ່າຜູ້ຮັບການອະພິເສກໄດ້ຮັບການເລືອກສັນຈາກພະເປັນເຈົ້າ ແລະ ສະແດງເຖິງການເປັນຄືພະຄຣິສໂຕເຈົ້າ ທີ່ພະບິດາຊົງເຈີມພະອົງດ້ວຍພະຈິດເຈົ້າ ແລະ ຖືກເລືອກສັນໃຫ້ເປັນສົມມະນະ. ຂໍພະເຈົ້າໄດ້ໂຜດໃຫ້ທ່ານມີສ່ວນໃນສັກສົງອັນລ້ຳເລີດຂອງພະຄຣິສໂຕເຈົ້າ ໄດ້ສະເຫຼີມທ່ານດ້ວຍນ້ຳມັນສັກສິດນີ້. ຂໍພະອົງຊົງສາດພະພອນອັນອຸດົມສົມບູນມາຈາກສະຫວັນ ເພື່ອທຳໃຫ້ວຽກງານຂອງພະອົງ ແລະ ຂອງທ່ານເກີດໝາກອອກຜົນສະເໝີເທີນ. ລຳດັບຕໍ່ໄປ, ພະສັງຄະລາດຜູ້ອະພິເສກຈະມອບພະຄຳພີແກ່ຜູ້ຮັບການອະພິເສກ, ຊຶ່ງເປັນການສະແດງອອກເຖິງການເທດສອນເປັນໜ້າທີ່ສຳຄັນຍິ່ງໃນການປະກາດພະວໍລະສານ. ຈົ່ງຮັບເອົາພະວໍລະສານ, ຈົ່ງປ່າວປະກາດພະວາຈາຂອງພະເຈົ້າດ້ວຍຄວາມພາກພຽນອົດທົນ ແລະ ມຸ່ງຫວັງຢ່າງຝຶກສອນສະເໝີ. ລຳດັບຕໍ່ໄປ, ຜູ້ອະພິເສກຈະສວມແຫວນໃຫ້ແກ່ຜູ້ຮັບອະພິເສກ, ຊຶ່ງເປັນເຄື່ອງໝາຍສະແດງເຖິງຄວາມຊື່ສັດໃນການປົກຄອງ ແລະ ຮັກສາພະຄຣິສຕະຈັກ. ຈົ່ງຮັບເອົາແຫວນວົງນີ້ ອັນແມ່ນເຄື່ອງໝາຍຄວາມສັດຊື່ ຄືວ່າ ຈົ່ງເຝົ້າຮັກສາພະຄຣິສຕະຈັກທີ່ຍອດຮັກຂອງພະເປັນເຈົ້າ ໄວ້ໃຫ້ຄົບຖ້ວນດ້ວຍຄວາມຮັກ, ຄວາມເຊື່ອ ແລະ ໃຫ້ບໍລິສຸດຜຸດຜ່ອງ. ລຳດັບຕໍ່ໄປ, ຜູ້ອະພິເສກຈະມອບກະໂຈມແກ່ຜູ້ຮັບການອະພິເສກ, ຊຶ່ງເປັນເຄື່ອງໝາຍທີ່ສະແດງເຖິງກຽດຕິຍົດທີ່ມາຈາກຄວາມສັກສິດ. ຈົ່ງຮັບເອົາກະໂຈມນີ້ ແລະ ຂໍໃຫ້ຄວາມສະຫວ່າງແຫ່ງຄວາມສັກສິດຈົ່ງປາກົດຢ່າງຊັດແຈ້ງໃນຕົວຂອງທ່ານ ແລະ ເມື່ອປະມຸກແຫ່ງບັນດານາຍສົມພະບານຈະມາປາກົດມາ, ທ່ານຈະໄດ້ເໝາະສົມທີ່ຈະໄດ້ຮັບມົງກຸດແຫ່ງຄວາມຮຸ່ງເຮືອງ. ລຳດັບຕໍ່ໄປ, ຜູ້ອະພິເສກຈະມອບໄມ້ຄ້ອນເທົ້າໃຫ້ແກ່ຜູ້ຮັບອະພິເສກ, ຊຶ່ງເປັນເຄື່ອງໝາຍສະແດງເຖິງໜ້າທີ່ຂອງຜູ້ອະພິບານໃນການເອົາໃຈໃສ່ດູແລ ແລະ ປົກຄອງພະຄຣິສຕະຈັກຂອງພະອົງ. ຈົ່ງຮັບເອົາໄມ້ຄ້ອນເທົ້າ ອັນແມ່ນເຄື່ອງໝາຍໜ້າທີ່ຂອງນາຍສົມພະບານ, ຈົ່ງຮັບເອົາໃຈໃສ່ເບິ່ງແຍງຝູງແກະທັງມວນ, ຊຶ່ງພະອົງເຈົ້າ, ຊຶ່ງພະຄຣິດເຈົ້າຈະໄດ້ແຕ່ງຕັ້ງທ່ານໃຫ້ເປັນນາຍລ້ຽງເພື່ອໄດ້ຄຸ້ມຄອງພະຄຣິສຕະຈັກຂອງພະອົງ. ພິທີບວດພະສັງຄະລາດສຳເລັດບໍລິບູນແລ້ວ, ພະສັງຄະລາດປະທານພິທີບວດຈະເຊີນພະສັງຄະລາດໃໝ່ຂຶ້ນນັ່ງເທິງບັນລັງທ່າມກາງພະສັງຄະລາດ. ບັດນີ້ພະສັງຄະລາດອັນຕົນ ອະດຸນ ຫົງສະພົງ ໄດ້ເຂົ້າສູ່ຖານັນດອນສັກສິດເປັນທີ່ຮຽບຮ້ອຍແລ້ວ. ຂໍເຊີນພີ່ນ້ອງສະແດງຄວາມຍິນດີດ້ວຍການຕົບມືເພື່ອຮັບພະສັງຄະລາດອົງໃໝ່. ຕໍ່ໄປ, ຂໍເຊີນພະສັງຄະລາດອັນຕົນ ອະດຸນ ຫົງສະພົງ ອອກມາຢືນຢູ່ຕໍ່ໜ້າພະແທ່ນ. ຂໍຮຽນເຊີນພະສັງຄະລາດຜູ້ອະພິເສກ ແລະ ບັນດາພະສັງຄະລາດສວມກອດພະສັງຄະລາດອົງໃໝ່ເພື່ອສະແດງຄວາມຍິນດີ. ຂໍເຊີນພະສົງສັງຄະມົນທົນວຽງຈັນ ຂຶ້ນມາສະແດງຄາລະວະຕໍ່ພະສັງຄະລາດອົງໃໝ່ຂອງສັງຄະມົນທົນວຽງຈັນ. ຂໍເຊີນບັນດານັກບວດຊາຍ, ນັກບວດຍິງ ທີ່ທຳງານໃນສັງຄະມົນທົນວຽງຈັນ ຂຶ້ນມາສະແດງຄາລະວະຕໍ່ພະສັງຄະລາດອົງໃໝ່. ຂໍເຊີນເນນກາງຂອງສັງຄະມົນທົນວຽງຈັນ ອອກມາສະແດງຄວາມເຄົາລົບຕໍ່ພະສັງຄະລາດອົງໃໝ່. ຂໍເຊີນຄາລະວາດຕົວແທນປະຊາກອນຂອງພະເປັນເຈົ້າໃນສັງຄະມົນທົນວຽງຈັນ, ຂໍເຊີນຕົວແທນກຸ່ມຕ່າງໆ, ກຸ່ມທີ່ໃຊ້ພາສາລາວ, ພາສາຫວຽດນາມ ແລະ ພາສາອັງກິດ ອອກມາສະແດງຄວາມເຄົາລົບຕໍ່ພະສັງຄະລາດອົງໃໝ່. ລຳດັບຕໍ່ໄປ, ພະສັງຄະລາດໃໝ່ຈະສວມໝວກສູງ ພ້ອມຖືໄມ້ຄ້ອນເທົ້າປະຈຳຕຳແໜ່ງ ຍ່າງໄປອວຍພອນສັດຕະບຸລຸດ ໂດຍມີນາຍຈາຮີດຈະນຳໜ້າພະສັງຄະລາດອົງໃໝ່ໄປ. ຂໍເຊີນພະສັງຄະລາດປີດາ ແລະ ພະສັງຄະລາດສຸກສະຫວັດ ຮ່ວມຍ່າງໄປກັບພະສັງຄະລາດອົງໃໝ່. ຂໍແຈ້ງວ່າ ການອວຍພອນນີ້ເປັນການອວຍພອນສ່ວນລວມ, ບໍ່ແມ່ນສ່ວນຕົວ. ດັ່ງນັ້ນ, ຂໍໃຫ້ທຸກຄົນນັ່ງຢູ່ກັບບ່ອນຂອງຕົນເອງ. ຂໍເຊີນຂັບບົດເພງໜ້າ 49. ຕໍ່ໄປເປັນພາກຖວາຍມະຫາບູຊາມິຊາ. ຂໍເຊີນຕຽມຂອງຖວາຍ. ຂໍເຊີນຂັບເພງຖວາຍໜ້າ 44. ເຊີນຢືນຂຶ້ນ. ພີ່ນ້ອງທັງຫຼາຍ ຈົ່ງພາກັນສວດຂໍໃຫ້ຂອງບູຊາຂ້າພະເຈົ້າ ແລະ ຂອງພີ່ນ້ອງ ໄດ້ເປັນທີ່ຊອບພະໄທພະເປັນເຈົ້າ ພະບິດາຜູ້ຊົງລິດທານຸພາບ. ຂໍພະເປັນເຈົ້າຊົງຮັບເອົາຂອງບູຊານີ້ຈາກມືຂອງທູນຂໍ ເພື່ອເປັນກຽດສີມຸງຄຸນໃຫ້ພະນາມຂອງພະອົງ, ເພື່ອເປັນປະໂຫຍດໃຫ້ພວກເຮົາ ແລະ ພະຄຣິສຕະຈັກສັກສິດທັງມວນດ້ວຍ. ໂອພະເຈົ້າຜູ້ຊົງລິດທານຸພາບ, ໂປດຮັບເອົາເຄື່ອງບັນນາການເຊິ່ງພະຄຣິສຕະຈັກນ້ອມຖວາຍ ໃນໂອກາດວັນສົມໂພດເທວະດາມາແຈ້ງຂ່າວນີ້. ໂປດປະທານໃຫ້ພະຄຣິສຕະຈັກທີ່ກຳເນີດໃນມືພະວາຈາເຈົ້າໄດ້ຮັບເອົາກາຍນັ້ນ ໄດ້ສະເຫຼີມສະຫຼອງຂໍ້ເລິກລັບຂອງພະຄຣິສໂຕດ້ວຍຄວາມຊື່ນຊົມຍິນດີເທີນ. ຍ້ອນເຫັນແກ່ພະຄຣິສໂຕພະເຈົ້າຂອງຂ້າພະເຈົ້າທັງຫຼາຍ. ອາເມນ. ຂໍພະອົງເຈົ້າຊົງສະຖິດຢູ່ນຳພວກທ່ານ. ຂໍພະອົງເຈົ້າຊົງສະຖິດຢູ່ນຳທ່ານດ້ວຍ. ເຊີນຍົກຈິດໃຈຂຶ້ນຫາພະຜູ້ເປັນເຈົ້າ. ດວງໃຈພວກເຮົາຮ່ວມສະໜິດກັບພະອົງເຈົ້າແລ້ວ. ຈົ່ງສະຫຼອງສັນລະເສີນພະອົງພະເຈົ້າຂອງເຮົາ. ເປັນການສົມຄວນ ແລະ ຖືກຕ້ອງແລ້ວ. ໂອພະບິດາຜູ້ສັກສິດ, ຜູ້ມີລິດເຫຼືອ ແລະ ດຳລົງແຕ່ນິລັນດອນ, ການທີ່ພວກຂ້າພະເຈົ້າຍ້ອງຍໍສັນລະເສີນພະອົງທຸກເວລາ ແລະ ທຸກບ່ອນນັ້ນ ເກີນວ່າສົມຄວນຄອງທັງຖືກຕ້ອງ ແລະ ທ່ຽງທຳ, ຍ້ອນເຫັນແກ່ພະຄຣິສໂຕພະເຈົ້າຂອງຂ້າພະເຈົ້າທັງຫຼາຍ. ແມ່ນພະອົງນີ້ເອງທີ່ເທວະດາໄດ້ມາແຈ້ງຂ່າວແກ່ພະນາງພົມມະຈາຣີ ແລະ ພະນາງໄດ້ຍອມຮັບເອົາດ້ວຍຄວາມເຊື່ອພາຍໃຕ້ຮົ່ມປີກຂອງພະຄຣິສເຈົ້າ. ແມ່ນພະອົງນີ້ເອງທີ່ພະນາງໄດ້ຊົງຄັນໃນອຸທອນອັນບໍລິສຸດດ້ວຍຄວາມຮັກຫອມ. ພະອົງໄດ້ສະເດັດມາທຳໃຫ້ພະສັນຍາທີ່ໃຫ້ໄວ້ກັບຊາດອິດສະຣາແອນນັ້ນສຳເລັດບໍລິບູນໄປ ແລະ ໃຫ້ນານາຊາດໄດ້ສົມປາດຖະໜາຈົນເກີນຄວາມຄາດໝາຍ. ດ້ວຍເຫດນີ້ ພວກຂ້າພະເຈົ້າຈຶ່ງຂໍຮ່ວມສຽງກັບບັນດາເທວະດາ ຍ້ອງຍໍສັນລະເສີນຖວາຍສີມຸງຄຸນແດ່ພະອົງ ດ້ວຍປະກາດຕະຫຼອດໄປວ່າ: ສັກສິດ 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 ໂອພະເຈົ້າແຫ່ງໂລກພິພົບ, ສະຫວັນ ແລະ ແຜ່ນດິນເຕັມດ້ວຍສີມຸງຄຸນຂອງພະອົງ. ໂຮຊານາຢູ່ສະຫວັນສູງສຸດ. ຂໍຖວາຍພອນໃຫ້ທ່ານຜູ້ສະເດັດມາ, ເດຊະພະນາມຂອງພະອົງເຈົ້າ. ໂຮຊານາຢູ່ສະຫວັນສູງສຸດ. ໂອພະບິດາເຈົ້າ, ພະອົງຊົງເປັນຜູ້ສັກສິດຈິງແທ້, ເປັນບໍ່ເກີດແຫ່ງຄວາມສັກສິດທຸກຢ່າງ. ຂໍໃຫ້ເຄື່ອງບູຊານີ້ສັກສິດໄປເດຊະລິດທານຸພາບຂອງພະຄຣິສເຈົ້າ, ເພື່ອໃຫ້ກາຍເປັນພະກາຍ ແລະ ພະໂລຫິດຂອງພະເຢຊູຄຣິສໂຕ ພະເຈົ້າຂອງຂ້າພະເຈົ້າທັງຫຼາຍ. ເມື່ອພະອົງຊົງມອບຕົວຮັບທົນທໍລະມານດ້ວຍຄວາມສະໝັກໃຈ, ພະອົງຊົງຈັບເອົາປັງ, ຊົງສົມມະນາຄຸນ, ຊົງບິແບ່ງ ແລ້ວຍື່ນໃຫ້ພວກລູກສິດ ພ້ອມທັງກ່າວວ່າ: ຈົ່ງຮັບເອົາ ແລະ ຮັບປະທານດ້ວຍກັນທຸກຄົນເຖີດ. ນີ້ແຫຼະກາຍຂອງເຮົາ ທີ່ຈະຖືກມອບເພື່ອພວກເຈົ້າ. ດັ່ງດຽວກັນ, ເມື່ອຮັບປະທານອາຫານແລ້ວ, ພະອົງຊົງຈັບເອົາຈອກນີ້, ຊົງສົມມະນາຄຸນ, ແລ້ວຍື່ນໃຫ້ພວກລູກສິດ ພ້ອມທັງກ່າວວ່າ, ຈົ່ງຮັບເອົາ ແລະ ດື່ມດ້ວຍກັນທຸກຄົນເຖີດ. ນີ້ແຫຼະຈອກໂລຫິດຂອງເຮົາ, ແມ່ນໂລຫິດແຫ່ງພະສຳພັນໄມຕີໃໝ່ ແລະ ຖາວອນນິລັນດອນ, ທີ່ຈະໄຫຼຫຼັ່ງອອກມາເພື່ອພວກເຈົ້າ ແລະ ຄົນທັງຫຼາຍ ເປັນການໄຖ່ບາບທັງມວນ. ຈົ່ງກະທຳກິດຈະການນີ້ເພື່ອເປັນທີ່ລຳລຶກເຖິງເຮົາ. ເວລານີ້ພວກເຮົາສະເຫຼີມສະຫຼອງຂໍ້ເລີກລັບແຫ່ງຄວາມເຊື່ອ. ດ້ວຍເຫດນີ້, ໂອພະບິດາເຈົ້າ, ໃນເວລາທີ່ສະເຫຼີມສະຫຼອງການສິ້ນພະຊົນ ແລະ ການກັບຄືນສູ່ຈາກພວກຜູ້ຕາຍຂອງພະບຸດເຈົ້ານີ້, ພວກຂ້າພະເຈົ້າຂໍນ້ອມຖວາຍປັງປະທານຊີວິດ ແລະ ຈອກບັນດານຄວາມຮອດນີ້ ເພື່ອສົມມະນາຄຸນພະອົງ ຜູ້ໄດ້ຊົງໂປດໃຫ້ຂ້າພະເຈົ້າທັງຫຼາຍສົມໄດ້ຮັບໃຊ້ຢູ່ຕໍ່ພະພັກຂອງພະອົງ. ຂໍວິງວອນພະອົງໂປດໃຫ້ພະຄຣິສເຈົ້າທ້ອນໂຮມພວກຂ້າພະເຈົ້າ ຜູ້ມາຮ່ວມຮັບພະກາຍ ແລະ ພະໂລຫິດຂອງພະຄຣິສໂຕນີ້ ເຂົ້າເປັນໜຶ່ງດຽວກັນເຖີດ. ໂອພະອົງເຈົ້າ, ຂໍຊົງພະກະລຸນາລຳລຶກເຖິງພະຄຣິສຕະຈັກທີ່ແຜ່ຜາຍຢູ່ທົ່ວໂລກ ແລະ ໂຜດໃຫ້ຮັກພະອົງທະວີຂຶ້ນ ພ້ອມກັບພະສັນຕະປາປາຟຣານຊິສໂກ, ພະສັງຄະລາດອັນຕຸນ ອາດຸນ ຫົງສະພົງ ແລະ ພວກທີ່ມີພາລະໜ້າທີ່ດູແລຮັກສາປະຊາກອນຂອງພະອົງດ້ວຍ. ຂໍພະອົງຊົງພະກະລຸນາລຳລຶກເຖິງຍາດພີ່ນ້ອງ ແລະ ທຸກຄົນທີ່ໄດ້ລ່ວງລັບໄປແລ້ວ, ໂດຍຫວັງໄວ້ໃຈວ່າຈະໄດ້ກັບເປັນຄືນມາ. ຂໍຊົງຮັບເອົາເຂົາເຈົ້າເຂົ້າຊົມພະພັກອັນຮຸ່ງເຮືອງຂອງພະອົງ. ສ່ວນພວກຂ້າພະເຈົ້ານີ້, ຂໍພະອົງຊົງພະເມດຕາ ໂຜດໃຫ້ສົມໄດ້ຮ່ວມຊີວິດນິລັນດອນ, ໄດ້ຍ້ອງຍໍສັນລະເສີນ ແລະ ຖວາຍສາທຸການແດ່ພະອົງ, ພ້ອມກັບພະມານດາພົມມະຈາຣີມາຣິຍາ, ນັກບຸນໂຢເຊບ ສາມີຂອງພະນາງ, ບັນດາອັກຄະທຳມະທູດ, ບຸນລາສີໂຈເຊບເຕຍ ແລະ ໝູ່ເພື່ອນ ແລະ ນັກບຸນທັງຫຼາຍ ຜູ້ໄດ້ເປັນທີ່ຊອບພະໄທພະອົງໃນແຜ່ນດິນນີ້ ຍ້ອນເຫັນແກ່ພະຄຣິສໂຕ ພະບຸດຂອງພະອົງ. ດ້ວຍເດຊະພະຄຣິສໂຕເຈົ້າ, ພ້ອມກັບພະອົງ ແລະ ໃນພະອົງ, ໂອພະບິດາຜູ້ຊົງລິດທານຸພາບ, ກຽດ ແລະ ສິ່ງມົງຄຸນທຸກຢ່າງເປັນຂອງພະອົງ, ຮ່ວມກັບພະຈິດຕະຫຼອດນິລັນດອນ. ອາເມນ. ຍ້ອນພະມະຫາໄທພະອົງເອງໄດ້ຊົງສະຖາປະນາແຕ່ງຂຶ້ນ ແລະ ມີດຳລັດສັ່ງໄວ້, ພວກເຮົາຈຶ່ງຫານກ່າວວ່າ. ກະລຸນາໃຫ້ພວກຂ້າພະເຈົ້າຫວີຈາກຄວາມຊົ່ວຮ້າຍທັງຫຼາຍ ແລະ ປະທານສັນຕິສຸກໃຫ້ຕະຫຼອດຊີວິດ. ອາໄສພະເມດຕາກະລຸນາຂອງພະອົງ, ຂໍໃຫ້ພວກຂ້າພະເຈົ້າຫວີຈາກບາບສະເໝີໄປ ແລະ ປອດໄພທຸກຢ່າງ. ດຽວນີ້ພວກຂ້າພະເຈົ້າຄອງຖ້າຮັບຄວາມບໍລົມມະສຸກ ແລະ ການສະເດັດກັບມາໃໝ່ຂອງພະເຢຊູຄຣິສໂຕ ພະຜູ້ບັນດານຄວາມຮອດ. ຍ້ອນວ່າພະລາໄຊ, ລິດທານຸພາບ ແລະ ສີມົງກຸນ ເປັນຂອງພະອົງຕະຫຼອດນິລັນດອນ. ໂອ້ພະເຢຊູຄຣິສໂຕເຈົ້າ, ຍ້ອນພະອົງໄດ້ຊົງກ່າວແກ່ພວກອັກຄະທຳມະທູດວ່າ, ເຮົາມອບສັນຕິສຸກໃຫ້ພວກເຈົ້າ, ເຮົາປະທານສັນຕິສຸກຂອງເຮົາໃຫ້ພວກເຈົ້າ. ຂໍພະອົງຢ່າຖືສາບາບຕ່າງໆຂອງພວກຂ້າພະເຈົ້າ, ແຕ່ຂໍພະອົງທອດພະເນດຄວາມເຊື່ອແຫ່ງພະຄຣິສຕະຈັກຂອງພະອົງ. ໂຜດກະລຸນາປະທານສັນຕິສຸກ ແລະ ເອກະພາບໃຫ້ພະຄຣິສຕະຈັກນັ້ນ ຕາມນ້ຳພະໄທຂອງພະອົງ, ຜູ້ດຳລົງຊີວິດ ແລະ ສະເຫວີຍລາດຕະຫຼອດນິລັນດອນ. ອາເມນ. ສັນຕິສຸກພະອົງເຈົ້າຈົ່ງຢູ່ນຳພວກທ່ານ. ສັນຕິສຸກພະອົງເຈົ້າຈົ່ງຢູ່ນຳທ່ານດ້ວຍ. ຂໍເຊີນພີ່ນ້ອງມອບສັນຕິສຸກຂອງພະຄຣິສໂຕເຈົ້າໃຫ້ແກ່ກັນແລະກັນ.